ມາຮອດເອື້ອຍເພິ່ນຮຽບຮ້ອຍເນາະ. ເຈົ້າ ສະບາຍດີເດີ ເດີ. ໂອ້ຍ ມາຮອດຈອດເຖິງເນາະ. ໂດຍ ໃຈບຸນແຮງ ຂອບມົກຂອບໃຈຫຼາຍໆເດີ ເດີ. ໂດຍ ຊ່ອຍກັນ ເອົາບຸນນຳກັນ ຊ່ອຍ ກັນ. 50 ແມັດ 20 ຂະນະທີ່ເອື້ອຍເຮັດແມ່ນຂາຍ ແມ່ນເປັນບ້ານຕະຫຼາດທົ່ວໆໄປນະ. ແມ່ນ ສ່ວນຫຼາຍມັນກໍປະມານນັ້ນແຫຼະ. ແມ່ນ ແລ້ວກໍ ອັນວົງກົບເມື່ອເຊົ້ານີ້ນັ້ນ ມັນຄວາມກວ້າງມັນເທົ່າໃດເກາະ? ເປະມາໂລດ. ແທກເອົາແຕ່ທາງໃນ ເອົາເປະໂລດ ດຽວເພິ່ນເຮັດເຜື່ອຢູ່ແລ້ວ. ຕອນນີ້ເຮົາຢູ່ຮ້ານເອື້ອຍເພິ່ນ ເຮົາມາວ່າຊິເອົາບານໄປໃຫ້ນີ້ແຫຼະ. ເພາະວ່າມີອັນນັ້ນຢູ່. ເທົ່າໃດຫະ? 60 ເອື້ອຍ 60. 60 ເຕັມແມ່ນບໍ່? ແມ່ນ 60 ເຕັມ ແລ້ວກະຄວາມຍາວນະແມັດໜຶ່ງລາວວ່າ. ເອີ ແມ່ນ ແມ່ນ. ໄປພີ່ນ້ອງເອີຍເນາະ ເດີນທາງ ເປີດພາບມາບັດນີ້ກໍຄ່ອຍຄ່ຳລົງແລງພີ່ນ້ອງເອີຍ. ໂຕ ເຮົາກໍທັນໄດ້ໄປທາງໃດຢູ່ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາອີກແລ້ວພີ່ນ້ອງເອີຍ. ມື້ນີ້ບ່າວຕຽງກໍຂຶ້ນມາທາງພີ້ພີ່ນ້ອງເອີຍເນາະ ທາງເມືອງພະລານໄຊ ແຕ່ກໍທັນໄດ້ຮອດດອກທາງໜ້າເມືອງພະລານໄຊ. ພໍດີມີເອື້ອຍໃຫຍ່ໃຈດີຄົນໜຶ່ງ ເພິ່ນສົ່ງຂໍ້ຄວາມມາຫາບ່າວຕຽງໃນເພຈ ບອກວ່າຢາກຊ່ອຍບານປະຕູໃຫ້ນ້ອງແປ້ງ ວ່າຊັ້ນພີ່ນ້ອງເອີຍ. ພໍດີວ່າເອື້ອຍເພິ່ນນີ້ເປີດຮ້ານຂາຍເຄື່ອງ ພວກອຸປະກອນເຮັດເຮືອນເຮັດຊານນີ້ແຫຼະພີ່ນ້ອງເອີຍເນາະ. ພວກວົງກົບ ພວກບານປະຕູ ກໍເລີຍເພິ່ນເຫັນແລ້ວເພິ່ນອີ່ຕົນ ເພິ່ນວ່າເພິ່ນຢາກຊ່ອຍນຳ ແຕ່ບໍ່ຮູ້ວ່າເພິ່ນຊິຊ່ອຍຈັກບານຈັກວົງ ເຮົາກໍບໍ່ຮູ້. ດຽວໄປເບິ່ງນຳກັນນີ້ແຫຼະພີ່ນ້ອງເອີຍ. ຊື່ສຽງລຽງນາມເອື້ອຍເພິ່ນແນວໃດກໍເຮົາຍັງບໍ່ໄດ້ຖາມ ກໍຊິໄປເບິ່ງນຳກັນເນາະພີ່ນ້ອງເນາະ. ໄປ ບໍ່ເຄີຍໄປຈັກເທື່ອ ບ່າວຕຽງກໍໄດ້. ໄປຖາມເອື້ອຍເພິ່ນກ່ອນພີ່ນ້ອງເນາະ. ເພິ່ນມີປ້ຳນ້ຳມັນເນາະ. ໄປ ເດີນທາງກ່ອນ. ດຽວຈັ່ງວ່າກັນ ຍັງຄ່ຳເລີຍເດ້ພີ່ນ້ອງ. ໂອ້ ຈັກຊິທັນບໍ່ທັນ. ໄປເບິ່ງນຳກັນໄປ. ເອົາບໍ່? ໂດຍ ໂດຍ ສະບາຍດີນ້ອງ. ໄປ ໄປ ດຽວໃຫ້ລູກຊາຍມາເອົາພີ່ນ້ອງເນາະ. ບ້ານນາທົ່ມ ຂຶ້ນກັບເມືອງພະລານແມ່ນບໍ່? ໜ້າຈະຂຶ້ນກັບເມືອງພະລານແຫຼະ ນາທົ່ມ ເມືອງພະລານໄຊ ແຂວງສະຫວັນນະເຂດ ພີ່ນ້ອງເນາະ. ໄປ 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 ຮຶບ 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 ໂອ້ ທາງ ໃສ່ຄືລິບເຂົ້າພຸ້ນບາດທີນີ້. ໂອ້ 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 ຢູ່ໃນຊອຍພີ່ນ້ອງເອີຍ ໄກເຕີບ ໄກເຕີບໜຶ່ງຢູ່. ອຶບ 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 ໄກເນາະ. ໄປ ໄປ ໄປ. ມາຮອດເອື້ອຍເພິ່ນຮຽບຮ້ອຍເນາະ. ເຈົ້າ ສະບາຍດີເດີ ເດີ. ໂອ້ຍ ມາຮອດຈອດເຖິງເນາະ. ໂດຍ ໃຈບຸນແຮງ ຂອບມົກຂອບໃຈຫຼາຍໆເດີ ເດີ. ໂດຍ ຊ່ອຍກັນ ເອົາບຸນນຳກັນ ຊ່ອຍກັນ ເອົາ ຊ່ວຍເຫຼືອກັນ. ໂດຍ ພີ່ນ້ອງເອີຍ ອັນນ່າ ຂະໜາດນີ້ ເຮົາໃຫ້ເພິ່ນແທກແລ້ວສົ່ງມາໃຫ້ເດ້ ເພິ່ນວ່າ ເພິ່ນວ່າກວ້າງ 62 ມີບໍ່ 62 ເນາະ? ກວ້າງ 62 ນີ້ມັນຕ້ອງໄດ້ເຮັດໃໝ່ໄດ໋ນີ້. ຂະໜາດນີ້ມັນບໍ່ແມ່ນຊິອັນ ຂະໜາດບານທົ່ວໄປໃດ໋ ມັນເປັນບານສັ່ງໃດ໋ນີ້. ຄັນບານທົ່ວໄປມັນຊິມີ 50 ແມັດ 50 ແມັດ 20 60 ແມັດ 20 60 ແມັດ ຈັ່ງຊີ້ນະ. ແມ່ນໆໆ ໂຕນີ້ລະມັນຕ້ອງໄດ້ສັ່ງ ຕ້ອງໄດ້ເຮັດເອົາໃໝ່ໄດ໋ນີ້. ກວ້າງ 62 ແລ້ວກໍຄວາມຍາວນີ້ 102 ພຸ້ນນະ. ແມັດ 2 ເຊັນ ແມັດ 2 ແມ່ນ ບໍ່ມີ ຕ້ອງໄດ້ເຮັດໃໝ່ອັນນີ້. ປົກກະຕິນີ້ຊິມີ 50 ແລ້ວກໍແມັດໜຶ່ງເນາະ. ແມ່ນ 50 ແມັດໜຶ່ງ ຂອງໃຜໄປສັ່ງວົງກົບ? ບໍ່ ຄືວົງກົບກໍເພິ່ນບໍລິຈາກມາຄືກັນນະ. ໂອ້ ບໍລິຈາກມາ ມັນຕ້ອງໄດ້ໃສ່ຫຍັງ? ຕ້ອງໄດ້ສັ່ງບານ ຕ້ອງໄດ້ສັ່ງບານພິເສດ. ຕ້ອງເປັນບານພິເສດ. ນັ້ນແຫຼະ ເອື້ອຍຖາມນ້ອງ ນ້ອງບໍ່ຕອບເອື້ອຍເດ້. ໂດຍ ກໍຕອບເອື້ອຍແລ້ວ ເອື້ອຍກໍຈະນັດ ເອື້ອຍຈະເຮັດໃຫ້ ແລ້ວເອື້ອຍຈະນັດ. ອັນນີ້ຕ້ອງໄດ້ເຮັດໃໝ່ເນາະ. ແມ່ນ. ບໍ່ ນ້ອງບໍ່ຖາມເອື້ອຍ. ດຽວເຮົາໂທຖາມເພິ່ນກ່ອນຄາວໜຶ່ງ. ຂອງເອື້ອຍນີ້ມັນຊິມີ 50 ແມັດ 50 ແມັດ 20 ຂະໜາດທີ່ເອື້ອຍເຮັດແມ່ນຂາຍ ແມ່ນເປັນບານຕະຫຼາດທົ່ວໆໄປນະ. ແມ່ນ ສ່ວນຫຼາຍມັນກໍປະມານນັ້ນແຫຼະ. ແມ່ນ ແລ້ວກໍ 60 ແມັດ 20 60 ແມັດ 1 ຈັ່ງຊີ້. ຊາເຮົາເບິ່ງນີ້ກໍປະມານນີ້ ໜ້າຈະຢູ່ໃສ ອັນວົງກົບ ອັນປະມານນີ້ເນາະ. ແມ່ນ ອັນນີ້ 50 ແມັດໜຶ່ງບໍ່? ແມັດໜຶ່ງ ແມັດນີ້ ໂຕນີ້ 50 ແມັດ 20 ໂຕຍາວໆ ຂອງນີ້ 50 ແມັດ 20 ກໍຄືຊິປະມານນີ້ແຫຼະ ເຮົາເບິ່ງກໍໄດ້ ເພາະວ່າ ອັນນີ້ແມ່ນ ອັນວົງກົບນີ້ ແມ່ນ ໂຕນີ້ນີ້ 50 ແມັດ 50 ພຸ້ນເດ້ນີ້. ແມັດ 20 ບໍ່ ຫຼືແມັດ 50 ຂ້ອຍກໍບໍ່ໄດ້ເບິ່ງ ແມັດ 50 ພຸ້ນໂຕນີ້. ດຽວໂທຖາມນ້ອງເພິ່ນກ່ອນ. ຖາມເບິ່ງ. ຄັນຫັ້ນລະມັນມີແຕ່ເອື້ອຍຊິເຮັດໃຫ້ໃໝ່ ຖ້າວ່າມັນໃຫຍ່ເກີນ. ແຕ່ວ່າກໍມີຢູ່ບໍ່ເອື້ອຍ? ຮະ? ມີຢູ່ບໍ່ຄົນທີ່ຄົນໃຊ້ຂະໜາດນີ້? ຄົນໃຊ້ຂະໜາດນີ້ນີ້ ນອກຈາກວົງກົບເຂົາເຈົ້າເຮັດແຕ່ແມ່ນເກົ່າແຕ່ກີ້ແຫຼະ ແລ້ວມັນຄ້າງມັນຫຍັງນະ ລຸ້ນແຕ່ກີ້ ຄັນລຸ້ນໃໝ່ນະ. ອໍ ບໍ່ມີ. ເພາະວ່າຊາເຮົາໃຊ້ຄຸມື້ນີ້ກໍມີແຕ່ 50 ແມັດໜຶ່ງເນາະ ແມ່ນ ແລ້ວກໍ 50 ແມັດ 20 ເນາະ. ແມ່ນ ແລ້ວກໍ 60 ແມັດ 20 60 ແມັດໜຶ່ງຍັງບໍ່ມີອີກ ດຽວນີ້ຄົນບໍ່ສູ້ຈະໃຊ້. ເພາະວ່າເຮົາກໍບໍ່ໄດ້ໄປເອງຊັ້ນນະ ມີແຕ່ມື້ນັ້ນເຮົາກໍໃຫ້ເພິ່ນແທກມາໃຫ້. ນັ້ນແຫຼະ ເອື້ອຍຈັ່ງ ເອື້ອຍຖາມເຈົ້າວ່າບໍ່ຢາກໃຫ້ເສຍນ້ອງ ນ້ອງເສຍເວລາເນາະ. ມາແລ້ວ ບອກລາຍການເອື້ອຍມາແລ້ວ ເອື້ອຍຈະໃຫ້ລູກນ້ອງເຮັດເງິນຖ້າແລ້ວ ທັງໝົດແລ້ວປຶບ ເອື້ອຍກໍໂທໃຫ້ນ້ອງມາເອົາ. ຂະໜາດນີ້ລະຢາກຍ່າງ ບໍ່ຮັບຊ້ຳ ຂີ່ລົດຢູ່ບໍ່? ເອື້ອຍກໍຄົນສະຫວັນ ເອື້ອຍກໍຢູ່ໃນບ້ານນັ້ນ ພີ່ນ້ອງທາງພໍ່ເຂົາຢູ່ກຽງກອກຄືກັນ. ໂອ້ ນ້ອງຢູ່ໃສ? ຢູ່ບ້ານໂຄກ. ບ້ານໂຄກ ໃກ້ເຊໂນນີ້ນະ. ເອີ ບ້ານໂຄກໃກ້ເຊໂນ. ໂຄກແຍກ. ຮັລໂຫຼ ໂດຍ. ໂດຍ ສະບາຍດີນ້ອງ. ໂດຍ. ອັນນີ້ອ້າຍອັດຄລິບຢູ່ເດີ. ອັດຄລິບຢູ່ເຮືອນບໍ່? ບໍ່ ອ້າຍອັດຄລິບ ອັນມາເບິ່ງວາດ ມາເບິ່ງບານປະຕູໃຫ້ນ້ອງນະ. ອໍ ໂດຍ ໂດຍ. ຕອນນີ້ນະ ອັນຜູ້ໃດແທກໃຫ້ມື້ເຊົ້ານີ້ທີ່ຈົດມາໃຫ້ນະ ມັນຄວາມກວ້າງມັນ ອີພໍ່ ຄວາມກວ້າງມັນ ອີພໍ່ 62 ເຊັນບໍ່? ຄືຊິແມ່ນ. ອໍ ອັນນັ້ນ ອັນທີ່ວ່າລາວຈົດມາໃຫ້ຫະ. ດຽວເຮົາບໍ່ ລາວຢູ່ຫັ້ນບໍ່ຕອນນີ້? ຄຸຍກັບລາວໜ້ອຍໜຶ່ງ ແຕ່ວ່າອ້າຍຢູ່ໝ່ອງ ເຮົາມາບູຊາອັນຢູ່ນອກພີ້ໃດ໋. ເອີ ມາບູຊາພະຍານາກຢູ່ນອກພີ້. ເອີໆ. ດຽວເຮົາເຂົ້າໄປເຮືອນກ່ອນ ອັນ ດຽວໃຫ້ລົມກັບລາວ. ບໍ່ໄດ້ ອັນນ່າ ສົ່ງເບີລາວມາໃຫ້ອ້າຍແດ່ຊັ້ນນະ. ໂດຍ ໂດຍ. ເພາະວ່າອ້າຍມາຢູ່ໝ່ອງອັນນ່າ ອັນຮ້ານເອື້ອຍເພິ່ນແລ້ວຕອນນີ້ນະ ແຕ່ວ່າມັນ ອ້າຍຂ້ອງໃຈວ່າມັນແມ່ນແທ້ບໍ່ນະ ມັນ ຕອນນີ້ມັນເຂົາບໍ່ຢາກໃຊ້ກັນແລ້ວນະ. ໂດຍ ໂດຍ. ກວ້າງ 62 ກໍ ແທກແລະແທກແຕ່ບາງໃບເຂົ້າໄປເດີ. ໂດຍ ໂດຍ. ເອົາແມ່ແມັດມາໃຫ້ ເບີອີພໍ່ນີ້ເອົາເລີຍບໍ່? ເອົາແມ່ແມັດມາໃຫ້. ພິມສົ່ງມາໃຫ້ອ້າຍແດ່. ໂດຍ ໂດຍ. ໂດຍ ໂດຍ ໂດຍ. ເພາະວ່າຖ້າ 60 ນີ້ 60 ນີ້ມັນ ອັນ 62 ມັນກໍຕ້ອງ 60 ເນາະ ແມັດ 2 ມັນກໍຕ້ອງ ມັນກໍຕ້ອງແມັດໜຶ່ງ. ບໍ່ ອັນເລື່ອງບານນີ້ເຮົາຕ້ອງແທກເປະໆເດ້ ຄັນບໍ່ເປະໆນີ້ໃສ່ບໍ່ໄດ້ເດ້. ໂດຍ. ຄັນສົມມຸດວ່າ 60 ກໍເຂົາເຮັດເຜື່ອຢູ່ແລ້ວ ບານ 50 ແມ່ນ ຄັນມັນເປັນເຜື່ອ 51 ຢູ່ແລ້ວ. ແມ່ນ. ນີ້ແທກ ໃຫ້ເຂົາແທກຢູ່ນີ້ນະ ເບິ່ງ ແທກບານ ອັນ ບໍ່ໃຫ້ເຂົາແທກວົງກົບເນາະ ໃຫ້ເຂົາແທກຢູ່ນີ້ນະ. ໂດຍ. ນີ້ ເອົາມານີ້ເລີຍ ແທກຢູ່ບ່ອນບາງໃບເນາະ ແທກບາງໃບສຸດນີ້ ບາງໃບທາງໃນນີ້ ບໍ່ໃຫ້ແທກເດ້ ຢ້ານວ່າແທກຜິດ. ອັນວ່າເຈົ້າແທກອັນວົງກົບເມື່ອເຊົ້ານີ້ນັ້ນ ມັນຄວາມກວ້າງມັນເທົ່າໃດເກາະ? ໃຫ້ເພິ່ນແທກບາງໃບ. ແມັດຢູ່ນຳເຈົ້າບໍ່ຕອນນີ້? ໄປແທກໃຫ້ເຮົາແດ່ ໄປແທກໃຫ້ເຮົາແດ່. ແທກເອົາແຕ່ບາງໃບມາເດີ ບໍ່ແມ່ນຊິແທກເບິດວົງກົບໃດ. ແມ່ນໆ ເອົາພໍດີປັບ ເອົາແທກທາງໃນມັນນະ. ແທກບາງໃບທາງໃນນະ. ບໍ່ແລ້ວ ບໍ່ແລ້ວ ເອົາ ເພາະວ່າເພິ່ນເຮັດເຜື່ອຢູ່ແລ້ວເດ້. ແທກເປະໆມາໂລດ. ແທກເອົາແຕ່ທາງໃນ ເອົາເປະໂລດ ດຽວເພິ່ນເຮັດເຜື່ອຢູ່ແລ້ວ. ຕອນນີ້ເຮົາຢູ່ຮ້ານເອື້ອຍເພິ່ນ ເຮົາມາວ່າຊິເອົາບານໄປໃຫ້ນີ້ແຫຼະ. ໂດຍ ແທກນີ້ ແທກຕອນນີ້ເລີຍ. ໂດຍ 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 ໂດຍ. ຢ້ານບາງຄົນບໍ່ເຂົ້າໃຈເນາະ ແມ່ນ ເພິ່ນເຜື່ອໄວ້ນີ້. ເພິ່ນແທກທາງນອກວົງກົບຈັ່ງຊີ້ນະ. ແມ່ນ. ແທກນອກວົງກົບແລ້ວມັນກໍເປັນ 62 ຢ້ານທາງໃນມັນມີ 50. ແມ່ນ. ອັນນັ້ນນະ ກໍປົກກະຕິບໍ່ມີຄົນເຮັດນະ. ແມ່ນ. 62. ເພາະວ່າເຮົາຄິດວ່າເຮົາເບິ່ງມື້ນັ້ນກໍໜ້າຈະປະມານ ຄວາມຍາວນີ້ກໍປະມານແມັດໜຶ່ງນີ້ແຫຼະ. ແມ່ນ ເບິ່ງໃນເຟສກໍຊິປະມານນັ້ນ. ເບິ່ງໃນເຟສນ້ອງເອົາລົງນະ ເດ້ ແມັດໜຶ່ງກັບແມັດເຈັດນີ້ ເຂົາເຮັດເຮືອນນີ້ ແມັດໜຶ່ງນີ້. ຢ້ານລາວແທກບໍ່ເປັນ. ແມ່ນ ຢ້ານລາວແທກເຖິງວົງກົບ ນີ້ເດ້ ຈະເປັນ 62. ເພິ່ນເຮັດກໍເຮັດໃໝ່ໆຢູ່ນະເນາະ. ອັນນັ້ນແຫຼະ ຍັງວ່າວົງກົບອັນໃໝ່ໆຢູ່ ເອື້ອຍກໍວ່າ. ມັນກໍບໍ່ໜ້າຈະລຸ້ນນີ້ເພິ່ນບໍ່ເຮັດ. ບໍ່ ໜ້າຈະ ເພາະວ່າຢ້ານເພິ່ນແທກບໍ່ເປັນ ໄປແທກກວມມາເບິດເລີຍ ບໍ່ຮູ້ວ່າຈັ່ງໃດ. ວົງກົບເຂດນອກເຂດອັນນັ້ນກໍວ່າບໍ່ໄດ້ ເຂດບ້ານນອກເຂດນັ້ນນະ. ແບບ 60 62 60 ກັບ 2 ແມັດ 2 ເກືອບແມັດໜຶ່ງ ຄວາມຍາວນີ້ແມັດໜຶ່ງ. ທາງເອື້ອຍກໍເບິ່ງຄລິບຢູ່ຕິ? ແມ່ນ ຕິດຕາມຢູ່ ຕິດຕາມເຫັນນ້ອງໄປນ້ອງມາຢູ່. ໂອ້ຍ ກໍ ໂດຍ ບາງອັນກໍຄືຢາກຂໍຊ່ອຍກໍຢາກຊ່ອຍໄປນຳ. ໂດຍ. ເຫັນກໍອີ່ຕົນສົງສານເນາະ ເບິ່ງ ແມ່ນ ເຮືອນຊານ ໂອ້ຍ. ນັ້ນແຫຼະ ເຮົາກໍເຫັນແລ້ວກໍອີ່ຕົນ ຈົນບໍ່ເບິ່ງເດ້ ເຫັນຕອນທີ່ເຂົາຕີລາວບໍ່ເບິ່ງ. ໂອ້ຍ ມາເບິ່ງວ່າ ເອົາ ຄົນສະຫວັນຄົນເຮົານີ້ຫວາ. ໂດຍ. ກໍເລີຍຕິດຕາມມາ. ທາງເຮົາກໍບໍ່ຮູ້ດອກ ຕອນນັ້ນກໍໄດ້ເຫັນເພິ່ນ FC ແຫຼະ ສົ່ງມາບອກວ່າລົງໄປເບິ່ງແດ່ ນ້ອງແປ້ງ ນ້ອງແປ້ງ ອ້າວ ກໍເລີຍລົງໄປເບິ່ງ. ໂອ້ ເຮືອນກໍຊິຫັກແລ້ວແຫຼະ ວ່າແລ້ວກໍຄືເອື້ອຍເຫັນນັ້ນແຫຼະ ປວກກິນເບິດແລ້ວ. ສົງສານແຕ່ອີ່ຕົນຢູ່. ກໍເລີຍວ່າຊິຊ່ອຍນ້ອງເພິ່ນ ມາເບິ່ງຕິດຕາມວ່າ ໂອ້ ຄົນສະຫວັນເຮົານີ້ກໍຍັງມີຜູ້ຄ້າງຄາຢູ່ເດ້ເນາະ ຫຼາຍໆ ແມ່ນ ບັດຜູ້ປີຫັ້ນກໍເບິ່ງອີກ. ໂອ້ ບ່າວຕຽງຕ້ອງສອງໃຈແທ້ໆແຫຼະ ວ່າແນວໃດກໍຕ້ອງໄດ້ຢາກຊ່ອຍຢູ່ດີເນາະ. ໂດຍ. ມາເບິ່ງແລ້ວ ກໍເຫັນ ເຫັນທາງໃດກໍອີ່ຕົນຫັ້ນນະ. ກະອີ່ຕົນເຖິງຄົນທີ່ລູກຫັ້ນນະ ທີ່ກະທຳໄປລະບໍ່ເບິ່ງແມ່ເລີຍ ແມ່ນແຕ່ໜ້ອຍໜຶ່ງເລີຍ. ກໍຄືຊິບໍ່ຄິດດອກເບິ່ງລະ ຖ້າຄິດແລ້ວກໍຄືຊິບໍ່ເປັນແນວນີ້ດອກ. ເດັກນ້ອຍຄູ່ມື້ນີ້ມັນຍາກທີ່ຈະຄິດໄດ້. ໂດຍ. ບໍ່ຫາສົ່ງຫາຍື່ນແມ່ກະບໍ່ເຮັດໃຫ້ແມ່ເດືອດຮ້ອນກໍຍັງໄຄເນາະ. ນີ້ກໍວ່າ ດຽວຖາມ ຖ້າພໍ່ເພິ່ນນີ້ກ່ອນພີ່ນ້ອງເນາະ ລາວໄປແທກໃໝ່. ເລື່ອງບານນີ້ເຮົາຕ້ອງເອົາໄມ້ແມັດແທກລະອຽດ. ຖ້າບໍ່ລະອຽດມັນຈະຜິດພາດ. ຈັກໜ້ອຍພີ່ນ້ອງເອີຍ. ນ້ຳເຢັນເດີ ຊື້ນ້ຳມາກ່ອນເດີ ຊື້ນ້ຳມາ. ດີພໍ່. ເຈົ້າ. ອັນເທົ່າໃດຫັ້ນນະ ແທກແລ້ວບໍ່? ໂອ້ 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 ລູກ ກວ້າງປານນັ້ນ ກວ້າງປານນັ້ນ. ໂອ້ ຮະ ຮະ. 60 ເຊັນ. ອັນນີ້ ໂອ້ ຍາວປານນັ້ນ 1 ແມັດ. ໂດຍ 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 ໂດຍ. 60 ຕິ ຄັກແນ່ເນາະ. 60 ທາງກວ້າງມັນ ທາງກວ້າງມັນ. ໂອເຄ ໂອເຄ ແບບຊັ້ນກໍຊິໄດ້ ຍາວອັນ 1 ແມັດ ຫຼື 100 ນີ້ນະ. ພໍດີທາງຮ້ານເອື້ອຍເພິ່ນບໍ່ມີຊັ້ນນະ ເພິ່ນວ່າມັນມີແຕ່ 50 ເຊັນແຫຼະ ບັດນີ້ເພິ່ນຊິເຮັດໃຫ້ໃໝ່ເທົ່ານັ້ນແຫຼະ ເພິ່ນວ່າ. ໂດຍ. ເອົາວິກກັບເປ້ຍເພິ່ນມາ. ເຈົ້າ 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 ເຈົ້າ. ເພິ່ນບໍ່ໄດ້ເຮັດໄວ້ນະ. ມັນນອກລາຍການ ນອກຕະຫຼາດ. ມີແຕ່ລໍອີກຈັກໜ້ອຍພຸ້ນແຫຼະຊະ. ໂດຍ ໂດຍ ໂດຍ. ເຮັດໜັງສືຫ້ອງການບ້ານໄປໃຫ້ຕຳຫຼວດຕົວນີ້. ເປັນຫຍັງບໍ່ແລ້ວ ບໍ່ທົ່ວບໍ່? ມັນຕ້ອງເຮັດ ທັງເບິດຫັ້ນບໍ່? ແນ່ ຫົວໜູເລີຍນີ້ ນີ້ເຫັນບໍ່? ເອົາຕົກອັນລົດຈັກນີ້ ນີ້ ອ້າຍມັນກໍບໍ່ເບິ່ງເນາະ ຫົວເອົາແລ້ວກໍບໍ່ທັນ. ອໍ ໂອເຄ ໂອເຄ ໂດຍ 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 ດຽວຈັ່ງວ່າກັນຊະພໍ່ ໂດຍ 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 ຂອບໃຈ ຂອບໃຈ ໂດຍ ໂດຍ. ເອົາ ພີ່ນ້ອງເອີຍ ມີແຕ່ແລ້ວຈອດ ໂອ້ຍເນາະ ພີ່ນ້ອງເອີຍ ມັນບໍ່ມີເນາະ ມີແຕ່ວ່າ ພໍແລ້ວ ດຽວໃຫ້ເອື້ອຍລາວເຮັດໃຫ້ ແລ້ວກະມັນແລ້ວ ແລ້ວກະຈັ່ງໃຫ້ເອື້ອຍລາວໂທບອກເນາະ. ແມ່ນແລ້ວ ເອື້ອຍຊິເອົາເຂົ້າໄປສົ່ງໃຫ້ກໍໄດ້. ໂອ້ ເກງໃຈ ເພາະວ່າມີອັນນັ້ນຢູ່. ເທົ່າໃດຫະ? 60 ເອື້ອຍ 60. 60 ເຕັມແມ່ນບໍ່? ແມ່ນ 60 ເຕັມ ແລ້ວກະຄວາມຍາວນະແມັດໜຶ່ງລາວວ່າ. ນັ້ນ ແມັດໜຶ່ງ. ເຮົາຈະເຮັດເຜື່ອເນາະ 18 ແຜ່ນ. ໂດຍ. ໂອເຄ ບໍ່ເປັນຫຍັງ. ໂດຍ. ເອື້ອຍເຮັດແລ້ວ ແລ້ວເອື້ອຍຊິໂທຫາ. ໂອ້ຍ ໂດຍ ໂດຍ ຈັ່ງໃດກໍຂອບມົກຂອບໃຈຫຼາຍໆເດີ ເດີ ທີ່ມີນ້ຳຈິດນ້ຳໃຈຊ່ອຍນ້ອງແປ້ງ ພີ່ນ້ອງເອີຍ. ໂດຍ. ເອື້ອຍຊື່ວ່າແນວໃດເກາະ? ເອື້ອຍຕູນ. ເອື້ອຍຕູນ. ເພັດແລະ ເພັດໃນຕົ້ມ. ໂອ້ ພີ່ນ້ອງເອີຍ ເອື້ອຍຕູນ ຄົນສະຫວັນນະເຂດເອງນີ້ແຫຼະເນາະ ເພິ່ນມາເຮັດເປີດຮ້ານຢູ່ບ້ານນາທົ່ມເດ້ນີ້ເນາະ. ບ້ານທາງແວ່ນນາທົ່ມ. ບ້ານທາງແວ່ນນາທົ່ມ ຂຶ້ນກັບພະລານນະບໍ່ເອື້ອຍ? ກັບເມືອງດົງເຫັນ. ອໍ ຍັງຢູ່ອາດສະພັງທອງຢູ່ເນາະ ຍັງກັບເມືອງດົງເຫັນຢູ່ ພີ່ນ້ອງ. ມີແຕ່ວ່າເອື້ອຍເພິ່ນຊິເຮັດໃຫ້ໃໝ່ບາດນີ້ ເພາະວ່າມັນຂະໜາດມັນບໍ່ໄດ້ ເພາະວ່າມາດຕະຖານຄູ່ມື້ນີ້ມັນມີແຕ່ 50 ແລ້ວກະ 60 ແຕ່ວ່າມັນຍາວໂຕ 60 ຫັ້ນເນາະ ແຕ່ວ່າອັນນີ້ມັນຢ້ານເພິ່ນເຮັດແຕ່ກ່ອນໆພຸ້ນນະ ຫຼືວ່າຈັ່ງໃດບໍ່ຮູ້ ເພາະວ່າໂຕວົງກົບເອງກະເພິ່ນກະເອົາມາຊ່ອຍ. ໂດຍ. ຄັນ 60 ແມັດໜຶ່ງ ແລ້ວເຮົາຈະເຮັດ 61 ອັນນີ້ 61 ເຜື່ອຈັກໜ້ອຍເນາະ. ແມ່ນ. ອໍ ກັບແມັດເອັດ. ສົມມຸດ ຂໍໂທດເດີ ສົມມຸດວ່າເອື້ອຍຂາຍນີ້ແຜ່ນເທົ່າໃດບາດ? ມັນໄມ້ແດງ. ໂດຍ. ໄມ້ແດງນີ້ແຜ່ນໜຶ່ງ 300,000 ເອື້ອຍສົ່ງ ລາຄາສົ່ງ. ມັນ 10 ປາຍແຜ່ນພຸ້ນເດ້ພີ່ນ້ອງ ມັນຫຼາຍເຕີບເດ້ເນາະ ຫຼາຍລ້ານເຕີບເດ້ ເທົ່າໃດຊິຊ່ອຍນີ້. ໂອ້ຍ ຈະເປັນໄມ້ແຄນລະກະ 250,000. ໂອ້. ຄັນ 60 ນີ້ກໍອາດຈະເປັນ 280,000. ໂອ້ ກະສຽດ 300,000 ເນາະ. ພີ່ນ້ອງເອີຍ. 60 ແມັດໜຶ່ງເດ້. ໂດຍ ໂດຍ ເຮົາຈະໄດ້ເຮັດໃຫ້ໃໝ່. ມົກຂອບໃຈເດີ ເດີ ຂໍໃຫ້ເອື້ອຍໄດ້ກຸບຸນໄດ້ກຸສົນຫຼາຍໆ ໃຫ້ລ່ຳໃຫ້ລວຍ ສາທຸ ທຸລະກິດກໍໃຫ້ປັງໆເນາະ. ໃຫ້ເປັນສາຍບຸນໄປຕະຫຼອດ ຕະຫຼອດໄປ. ໂດຍ ສາທຸ ຂອບມົກຂອບໃຈຫຼາຍໆ. ເຈົ້າ ເຈົ້າ. ມີແຕ່ວ່າຖ້າເຮັດແລ້ວກໍ ຖ້າວ່າເອື້ອຍບໍ່ໄດ້ລົງໄດ້ຫຍັງກໍໂທຫາເຮົາກໍໄດ້ ແຕ່ວ່າດຽວເຮົາກໍຊິແລ່ນມາເອົາເນາະ ຖ້າວ່ານັ້ນກໍ ຫຼືວ່າຖ້າເຮົາຍັງບໍ່ສະດວກກໍ ຫຼືວ່າເຮັດ ປະໄວ້ກໍໄດ້. ໂດຍ ໂດຍ. ດຽວເຮົາຊິແລ່ນ ຍັງບໍ່ທັນໄດ້ກໍ່ງ່າຍເນາະ. ແມ່ນ ກໍຍັງທັນໄດ້ເຮັດຫຍັງງ່າຍດອກ ເພາະວ່າ ໂດຍ ໂດຍ ຕອນນີ້ກໍຢູ່ໃນລະຫວ່າງທີ່ເຮົາໂຮມລວບລວມໄວ້ຫັ້ນນະ ແລ້ວກໍມີເງິນມີຄຳນັ້ນນີ້ກໍສັ່ງເສົາສັ່ງຫຍັງມາໃຫ້ລາວຄ່ອຍເຮັດໄປຫັ້ນນະ. ແມ່ນໆ ຄ່ອຍໆ ພີ່ນ້ອງເອີຍ ເພາະວ່າ ແມ່ນ ເຮົາຊິໄດ້ຮູ້ວ່າ ອັນນີ້ໂຮມມາ ອັນນີ້ໄດ້ຊ່ຳນີ້ແລ້ວ ໂຕນີ້ໄດ້ຊ່ຳນີ້ແລ້ວ ມັນກໍຊິງ່າຍຂຶ້ນຫັ້ນນະ. ໂດຍ. ບັດນີ້ຜູ້ໃດຊິຊ່ອຍບລັອກ ຊ່ອຍປູນ ຊ່ອຍຫຍັງກໍວ່າກັນໄປຊີ້ນະພີ່ນ້ອງ ເຮົາກໍຈະໄດ້ຮູ້ວ່າໄດ້ແຕ່ລະຢ່າງ ແຕ່ລະຢ່າງ. ແຕ່ຂອງເອື້ອຍເພິ່ນນີ້ກໍ ໂອ້ ຫຼາຍລ້ານໄດ໋ພີ່ນ້ອງເອີຍເນາະ. ຫຼາຍລ້ານເຕີບ. ຫຼາຍລ້ານ ຫຼາຍລ້ານ. 3-4 ລ້ານ 4 ລ້ານນະ. ແມ່ນ ເພາະວ່າຖ້າເຮົາຕີໃສ່ວົງລະ 300,000 ມັນ 10 ວົງກໍ 3 ລ້ານ 3 ລ້ານ 18 ເນາະ. ໂອ້ 5 ລ້ານປາຍ. 5 ລ້ານປາຍ. ປາໂຕ ໂດຍ ມຸກຂອບໃຈຫຼາຍໆເອື້ອຍ ໃຫ້ເຮັງໆປັງໆເດີ ທຸລະກິດໃຫ້ລຸ້ງໃຫ້ເຮືອງ. ໂດຍ. ຫຼາຍຄືກັນ. ມີແຕ່ໃຫ້ເອື້ອຍເພິ່ນເຮັດໃຫ້ໃໝ່ພີ່ນ້ອງເອີຍ ເຮັດແລ້ວແລ້ວກໍຈັ່ງຊິມາເອົາ. ຖ້າວ່າເອື້ອຍເພິ່ນວ່າໃນສອງກໍລະນີ ຖ້າວ່າເອື້ອຍເພິ່ນໄດ້ລົງສະຫວັນ ເພິ່ນກໍຊິແກ່ລົງໄປໃຫ້ເນາະພີ່ນ້ອງເອີຍ. ຖ້າວ່າເອື້ອຍເພິ່ນບໍ່ສະດວກ ກໍບໍ່ຕຽງຊິມາເອົາ. ປະມານຈັກມື້ເອື້ອຍ? ປະມານ ເບິ່ງເພິ່ນແລ້ວອັນ ປະມານ 2 ອາທິດ. ໂອເຄ ປະມານຈັກເຄິ່ງເດືອນຊະເນາະ. ແມ່ນ ໂດຍ ໂດຍ ກໍບໍ່ເປັນຫຍັງດອກ ເພາະວ່າເຮົາກໍທັນໄດ້ຕັ້ງໄດ້ຫຍັງນະ. ໂດຍ ໂດຍ ຍັງ ກໍພໍດີແຫຼະ. ຍັງບໍ່ໄດ້ງ່າຍດອກ. ບໍ່ໄດ້ງ່າຍ ບໍ່ໄດ້ງ່າຍ. ຢ່າງໜ້ອຍເຮົາກໍຮູ້ແລ້ວວ່າ ວ່າໄດ້ປະຕູເນາະ. ໄດ້ແລ້ວ ໄດ້ບານແລ້ວ ເຮົາກໍອຸ່ນໃຈນະ. ແມ່ນ ເຮົາຈະໄປໂຕອື່ນອີກ ພີ່ນ້ອງເອີຍ. ໄປຊັ້ນນະ ນ້ອງຂໍໂຕກັບເດີ ເດີ ບັດນີ້ເດີ. ໂດຍ ໂອ້ ຊື້ນ້ຳໃຫ້ພ້ອມ. ຂອບໃຈຫຼາຍໆເອື້ອຍ ຂອບໃຈຫຼາຍໆ. ໂອ້ຍ ໄປ ໄປ ກັບກ່ອນ ຢູ່ດີມີແຮງພີ່ນ້ອງເອີຍ. ບາດນີ້ກັບກ່ອນ ໄປ ໄປ ສະບາຍດີເດີ ເດີ. ໂດຍ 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 ໄປ ພີ່ນ້ອງເອີຍ ບ່າວຕຽງຂໍໂຕເດີນທາງກັບກ່ອນ. ວັນນີ້ຂໍມົກຂອບໃຈທາງເອື້ອຍເພິ່ນຫຼາຍໆເນາະ. ຄັ້ງແລກເພິ່ນວ່າຊິໃຫ້ບ່າວຕຽງເອົາໄປເລີຍ ຖ້າວ່າມັນຖືກນະ ຖ້າມັນຖືກກັນນະ ແຕ່ວ່າວັນນີ້ມັນບໍ່ຖືກ ແລ້ວເຮົາກະເລີຍ ເອື້ອຍເພິ່ນວ່າຊິເຮັດໃຫ້ໃໝ່ ແລ້ວຈັ່ງເຮັດແລ້ວຊິໃຫ້ບ່າວຕຽງມາເອົາ ພີ່ນ້ອງເອີຍ. ໄປ ຂໍໂຕເດີນທາງກ່ອນ ຢູ່ດີມີແຮງ. ມົກຂອບໃຈເອື້ອຍໃຈບຸນຫຼາຍໆເດີ ພີ່ນ້ອງເອີຍ ຕູນເນາະ ຄົນສະຫວັນນະເຂດນັ້ນແຫຼະ ພີ່ນ້ອງເອີຍ ຢູ່ທາງແບບັນນະທົມ ເມືອງອາດສະພັງທອງ ແຂວງສະຫວັນນະເຂດ. ຜູ້ໃດຜ່ານໄປຜ່ານມາກໍມາອຸດໜູນຮ້ານເອື້ອຍລາວແດ່ ພີ່ນ້ອງ ເຮັດບານເຮັດວົງກົບຂາຍຄືກັນເນາະ. ໄປ ຂໍໂຕເດີນທາງກ່ອນ ສະບາຍດີເດີ ບາຍບາຍ ໄປ.